ສືອກະໂຈນ. ທີ່ຄຳວ່າເສືອກະໂຈນ ມັນໄດ້ມາຈາກໃນຊ່ອງແຄບແຫ່ງນີ້ເນາະ ທີ່ມີນ້ຳໄຫຼຜ່ານຊ່ອງແຄບນີ້ ເປັນນ້ຳທີ່ອະລັງການຫຼາຍ ແຕ່ວ່າມັນມີຊ່ອງແຄບໆທີ່ເສືອສາມາດໂດດຂ້າມໄດ້ເນາະ. ແລ້ວຕອນນີ້ກໍກາຍເປັນແຫຼ່ງທ່ອງທ່ຽວຊື່ດັງ. ມື້ນີ້ມານີ້ໜ້າຈະມີ ແຕ່ລະມື້ໜ້າຈະມີຫຼາຍໝື່ນຄົນມາຢ້ຽມຢາມສະຖານທີ່ນີ້. ແຕ່ຖ້າເຮົາຊິມາທຽບໃສ່ກັບເຂດນ້ຳຕົກຕາດຫຼີຜີ ທຽບຄວາມອະລັງການໃສ່ກັນນີ້ ໄຂ່ເປັດໄຂ່ໄກ່ ເພາະວ່າຫຼີຜີກໍບໍ່ທຳມະດາຄືກັນໃນລະດູຝົນເນາະ. ສະນັ້ນຊິເປັນແນວໃດແທ້ໆ ດຽວພວກເຮົາຊິພາໄປເບິ່ງ ແລ້ວພາຊິມາທຽບໃສ່ກັນແລ້ວກັນວ່າ ອັນໃດທີ່ອະລັງການກວ່າ. ແຕ່ທີ່ຈິງແລ້ວຂ້າພະເຈົ້າຄິດວ່າອະລັງການທັງສອງບ່ອນ ມັນເປັນຄົນລະແບບ. ເຮົາກະ ເຮົາກະພາບຫຼີຜີເຂົ້າມາແຈມໃສ່ ອັນນີ້ມັນຫຼີຜີ